ຢູ່ມຸມແຈນີ້ ແລ້ວຫັນໜ້າອອກພີ້ແລ້ວເນາະ ຫັນໜ້າອອກມາພີ້. ໂດຍ. ເພາະວ່າເຮືອນນັ້ນ ດຽວເຮົາກໍຫຍັບອອກມາຕໍ່ໄປພີ້ເລີຍເນາະ ໃຫ້ເຮືອນນັ້ນມັນເປັນແຖວດຽວໄປນີ້ເລີຍ. ໂດຍ. ຫ້ອງ ເອົາເປັນມຸມນີ້ຊະເນາະ. ໂດຍ. ມີແຕ່ກົກໄມ້ນີ້ຕັດ ຕັດອອກເລີຍ ຕັດອອກເລີຍ. ໂດຍ. ນີ້ແຫຼະນີ້ ຕັດປາຍອອກນີ້ ທາງຊ່າງເຮົານີ້ແຫຼະເນາະ ເປັນຈັ່ງໃດ ຊິເອົານຳເທົ່າໃດ? ໃສ່ກະໂຫຼ? ບໍ່ ບໍ່ໃສ່. ມີແຕ່ເທພື້ນກັບສາບ ແລ້ວກະຂຶ້ນຫຼັງຄາ ແລ້ວກະປິດປະຕູ ເທົ່ານັ້ນກະພໍນະ. ໂອ້ ເນາະ ຄຶ້ມຟ້າຄຶ້ມຝົນຄືເກົ່າຄືເດີມ. ສົງໄສມັນຕິດກັບອັນນ່າພູເນາະ ຢູ່ບ້ານນີ້ ຝອຍຝົນມັນກໍເລີຍມີ. ຄັນວ່າຢູ່ເຂດບ້ານດົງວັດບໍ່ໄດ້ມີໃດ ຝົນປອຍປາຍນີ້. ໂອ້ ເນາະ ເອົາ ມື້ນີ້ເປີດພາບມາພົບເຈີກັນກະໃກ້ຈະທ່ຽງແລ້ວພີ່ນ້ອງເນາະ. ໃກ້ຈະທ່ຽງແລ້ວ ແລ້ວກະພົບເຈີກັບທາງເອື້ອຍປັນ ແລ້ວກະທາງຊ່າງເຮົາເນາະ ແລ້ວກະນ້ອງຄຳດີພີ່ນ້ອງເອີຍ. ພໍ່ຕູ້ບໍ່ຢູ່ເນາະ. ໂດຍ. ໂອ້ຍ ເຮັດແນວໃດບັດນີ້ພີ່ນ້ອງເນາະ. ຮະ? ໄປໄຮ່ແລ້ວ ໄປໄຮ່. ພໍ່ຄຳດີໄປໄຮ່ແລ້ວ. ໄປນຳຢູ່ຫາຍະ ໄປນຳໄປ ໄປນຳລູກເຂີຍແດ່ ໄປນຳລູກເຂີຍຢູ່ໄຮ່ແດ່ເດີ ລ້ວນຊິດອກ. ຍ່າງມາເລີຍພີ່ນ້ອງເອີຍ ຕົກຂີ້ຕົມຢູ່ເນາະ. ເອົາ ເອົາ ເຮັດ ເອົາ ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າ. ຢູ່ໃນເກາະລະ ຢູ່ໃສຄຳດີ? ໃຜຊະຜູ້ນີ້ນະ? ແມ່ນບໍ່ຄຳດີນີ້? ຢະ ເມຍເຈົ້າກໍວ່າໄປເປີດໄຮ່ ເປີດວິໄລ. ນີ້ກໍຕະຫຼົກເຂົາແລ້ວເລີຍ. ໂດຍ ຂະໜາດເລີຍ. ໂອ້ຍ ພໍກັນກັບພໍ່ຕູ້ ກໍພໍກັນກັບລູກເຂີຍນະ ຄັນຊິເວົ້າກະ ຄັນມາເຮືອນລາວເລີຍ ງົວ ແລ້ວຕະຫຼົກຂະໜາດເລີຍ. ແມ່ນນີ້ ວາງໄດ້ ຂ້ອຍຍ່າງມານະ ຍ່າງມາພີ້ກ່ອນ ລາວຊອມເບິ່ງຫຼານລາວ. ແມ່ນ ແມ່ນບໍ່ ຫຼານເຈົ້າບໍ່ນີ້? ຄຳດີບໍ່ນີ້ ລາວຖາມ. ເຈົ້າກໍບອກນະແມ່ ບໍ່ແມ່ນຊິດອກ. ຕອກເດີ ໄປໄຫນຄື ໄຫນອະຄື ບໍ່ແມ່ນ ບໍ່ແມ່ນຊິດອກ. ໄຫນຄຳດີ. ບາຍເບິ່ງຢູ່ຫາ ແມ່ນບໍ່? ແມ່ນບໍ່ຫຼານ? ແມ່ນ ບໍ່ຫຼານເຈົ້ານະ? ໂດຍ. ຮະ? ໂດຍ ແບບ ລາວຄືລາວໃນປະໄລທັກ. ໂອ້ຍ ເບິ່ງຢູ່ຫາ ແມ່ນຢູ່ບໍ່? ລາວຕາມມານີ້ເນາະພີ່ນ້ອງ. ໂດຍ ໄມ້ກະເທົ້າລາວຈັບມາເນາະ. ໂດຍ. ເພາະວ່າລາວມອງບໍ່ເຫັນພີ່ນ້ອງເອີຍເນາະ. ເອົາ ກະເອົາເປັນວ່າທາງພໍ່ຕູ້ກໍບໍ່ຕິລາວພີ່ນ້ອງເນາະ ເພາະວ່າຢູ່ດ້ວຍຄວາມຂະຫຍັນນັ້ນແຫຼະ ຄົນເຮົາເນາະ. ໂດຍ ຖ້າບໍ່ເຮັດບໍ່ສ້າງ ມັນກໍບໍ່ມີຢູ່ມີກິນ. ໂດຍ. ລາວໄປເສຍຫຍ້າ ແມ່ນ ຢູ່ສວນໄຮ່ ຍັງບໍ່ທັນໄດ້ມາພີ່ນ້ອງ. ຕອນນີ້ກໍທ່ຽງແລ້ວ. ລາວໄປກັບເມຍລາວບໍ່? ໂດຍ. ໃຫ້ຢູ່ຊະເນາະ ຄັນວ່າໄປໃຫ້ເມຍໄປຜູ້ດຽວ ຫຼົງຢ້ານພໍແຮງອີກແຫຼະ. ໂດຍ. ເມຍລາວຍັງຢ້ານຢູ່ຊ້ຳ. ລາວໄປເປັນເມຍລາວແດ່ລະພີ່ນ້ອງ ໄປເປັນໝູ່ຄູ່. ໂດຍ. ໄປເສຍຫຍ້າມັນ. ໂດຍ. ຫຍ້າອັນ ກັບມີ ຫຍ້າເຂົ້າຫັ້ນນະ ສອງຄົນໄປຊ່ອຍລາວ. ໄປນຳລາວ ຄັນລາວເມືອຕອນທ່ຽງແລ້ວ ເຂົານັ້ນຢູ່ກັບເມຍລາວ. ໂດຍ ໂດຍ ເອົາຊະເນາະ ເອົາເປັນວ່າຖ້າລາວມາແລ້ວກໍຈັ່ງວ່າຈັ່ງແຈ້ງນຳລາວອີກຮອບໜຶ່ງເນາະ. ໂດຍ. ມື້ນີ້ເຮົາເປີດພາບມານີ້ກະພ້ອມທັງເອື້ອຍປັນ ແລ້ວກະທັງຊ່າງພີ່ນ້ອງເນາະ. ໂດຍ ພໍດີວ່າກ່ອນອື່ນເນາະ ກ່ອນຈະເຂົ້າເລື່ອງລາວກະນີ້ແຫຼະພີ່ນ້ອງເນາະ ມີຂ່າວດີສຳລັບທາງຄອບຄົວຂອງທາງພໍ່ຕູ້ເນາະ ຫຼືວ່າທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ໂດຍ ຂ່າວດີກະຄືເລື່ອງຫ້ອງນ້ຳເນາະ. ໂດຍ. ເລື່ອງຫ້ອງນ້ຳພີ່ນ້ອງ ເລື່ອງເຮືອນນີ້ກະຈັ່ງວ່າກັນເນາະ. ໂດຍ ໂດຍ. ເອົາຫ້ອງນ້ຳກ່ອນ ເພາະວ່າເລື່ອງຫ້ອງນ້ຳນີ້ກະ ໂອ້ ສຳຄັນເລີຍພີ່ນ້ອງ. ບໍ່ຊຽງມາມື້ນັ້ນ ປ๊ູດ ແລ່ນລົງໄປພຸ້ນ ຂຶ້ນມາເກືອບຫຼົງ. ໂດຍ. ລົງປ່າກ້ວຍພຸ້ນເນາະ. ພໍດີວ່າທາງເອື້ອຍເພິ່ນຢູ່ອາເມລິກາເນາະພີ່ນ້ອງເນາະ ທີ່ ເພິ່ນຊົດຊ່ອຍກະເລື່ອງເສົານີ້ແຫຼະພີ່ນ້ອງເນາະ. ມາມື້ນີ້ທາງເອື້ອຍເພິ່ນກໍເລີຍໃຫ້ທາງບໍ່ຊຽງນີ້ມາແຈ້ງທາງຄອບຄົວນ້ອງຄຳດີ ເລື່ອງຫ້ອງນ້ຳກະນີ້ແຫຼະພີ່ນ້ອງ ກໍເລີຍຈະມາຖ່າຍມຸມກວ້າງໃຫ້ທາງ FC ເຮົາ ແລ້ວກໍທາງເອື້ອຍເພິ່ນໄດ້ຮັບໄດ້ຊົມເບິ່ງນຳກັນວ່າ ໂດຍ ເພາະວ່າເຮົາສ້າງປຸກສ້າງຂຶ້ນໄປແລ້ວນີ້ ມັນບໍ່ສາມາດຮື້ສ້າງໃໝ່ໄດ້ເດ້ເນາະ. ໂດຍ ເພາະສະນັ້ນກະນີ້ແຫຼະພີ່ນ້ອງ ໝ່ອງປຸກເຮືອນປຸກຊານເນາະ ດຽວເຮົາເບິ່ງນຳກັນຫັ້ນແຫຼະ ອອກແບບນຳກັນ ແລ້ວກະຖາມທາງເອື້ອຍປັ້ນນຳວ່າ ໂດຍ ຫ້ອງນ້ຳຊິເອົາມຸມໃດແຈໃດ ເພາະວ່າລຸ່ມລົງໄປພຸ້ນນັ້ນ ມັນເປັນທີ່ດິນຂອງເຈົ້າເນາະ. ໂດຍ ອັນນີ້ກໍຕ້ອງໄຕ່ຕອງ ຕ້ອງເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ວ່າມຸມໃດແຈໃດ. ໂດຍ ແຕ່ວ່າອະນາຄົດນີ້ໃຫ້ລາວທ່ຽວທາງນີ້ຊະເນາະ. ໂດຍ ແມ່ນ ລົດທ່ຽວກະແກ່ເຄື່ອງແກ່ຂອງ ແຕ່ວ່າອະນາຄົດກະທ່ຽວນີ້ຊະພີ່ນ້ອງ. ໂດຍ ນີ້ແຫຼະເນາະ. ໂດຍ ໄປ ບາດນີ້ເນາະ ດຽວເປີດມຸມຂ້າງອັນນີ້ເບິ່ງນຳກັນກ່ອນ. ນີ້ແຫຼະພີ່ນ້ອງເອີຍ ອັນນັ້ນນະ ກະຕູບເນາະ ກະຕູບຫັ້ນ ຄຳວ່ານັ້ນກະເອົາໄວ້ຫັ້ນກ່ອນ ຖ້າວ່າອະນາຄົດຍ້າຍລົງແຈພຸ້ນ ຕາມທີ່ບໍ່ຊຽງເວົ້າກະໄດ້. ເຮືອນນີ້ກະປຸກຢູ່ໂຊນໝ່ອງນີ້ເນາະ. ໂດຍ ແລະເບິ່ງນຳກັນນັ້ນແຫຼະ. ໂດຍ ໂຊນໝ່ອງກາງນີ້ນະພີ່ນ້ອງ ນີ້ໆ ມຸມໝ່ອງນີ້ແຫຼະ. ຄັນຊິເວົ້າກະຢູ່ ຄັນວ່າເຮົາຊິເຮັດ ອັນນ່າ ເຮັດເຮືອນເຮັດເຕັມຢູ່ຊ້າຍມືຊີ້ນີ້ ມັນກະເປັນໃດເນາະ ເບິ່ງກ່ອນ. ສຸດແລ້ວ. ນີ້ໄດ້ຊ່າງເຮົາອອກຄວາມຄິດເຫັນນຳກັນຢູ່ຫະ ເປັນແນວໃດເນາະ? ອອກຄວາມຄິດເຫັນນຳກັນກ່ອນເນາະ ວິໄຈເບິ່ງກ່ອນ ຫຼືວ່າຊິເອົາເຮັດຫ້ອງນ້ຳຢູ່ມຸມນີ້ເລີຍບໍ່? ຢູ່ມຸມແຈນີ້ ແລ້ວຫັນໜ້າອອກພີ້ແລ້ວເນາະ ຫັນໜ້າອອກມາພີ້. ໂດຍ ເພາະວ່າເຮືອນນັ້ນ ດຽວເຮົາກໍຫຍັບອອກມາຕໍ່ໄປພີ້ເລີຍເນາະ ໃຫ້ເຮືອນນັ້ນມັນເປັນແຖວດຽວໄປນີ້ເລີຍ. ໂດຍ ຫ້ອງນ້ຳ ຫຼືວ່າຫ້ອງຄົວໃຫ້ມັນຢູ່ໂຊນພີ້ຊະເນາະ. ໂດຍ ໃຫ້ມັນຢູ່ໂຊນຕາເວັນຕົກພີ້ພີ່ນ້ອງ. ໂດຍ ເວລາລົມພັດມາໃຫ້ມັນໄປພຸ້ນເລີຍ. ໂດຍ ເພາະວ່າຄັນວ່ານ້ຳໄຫຼນ້ຳເທແລ້ວໃຫ້ມັນລົງໄປທາງນີ້ເລີຍເນາະ. ໂດຍ ໄຫຼໄປທາງນີ້ເລີຍ. ຄັນວ່າປຸກຢູ່ໂຊນພຸ້ນ ບໍ່ຄືວ່າໄກເນາະ. ໂດຍ ອັນນີ້ຄັນວ່າຕິດກັບເຮືອນເລີຍນະ ອັນນີ້ນະພີ່ນ້ອງ. ໂດຍ ຄັນຊິເວົ້າກໍຄືຫ້ອງນ້ຳຢູ່ແຈນີ້ ແລ້ວກໍເຮົາປຸກຢູ່ນີ້ ແລ້ວກໍໃຫ້ມັນຢູ່ແຖວດຽວກັນເລີຍຫັ້ນນະ. ໂດຍ ເນາະ ແມ່ນ. ອ່ະ ຍ່າງມາເບິ່ງກ່ອນກໍໄດ້ ນີ້ແຫຼະ ຕະວັນນະ ດິນລາວກໍຢູ່ນີ້ແຫຼະພີ່ນ້ອງ. ຄັນຫາຍໄປຕະອາຍັບ Mười mà ngày mười cái chọ đôi mà đòi ăn. ນີ້ແຫຼະ ປັ່ນມາເບິ່ງຢູ່ຫາເຈົ້າເປັນຈັ່ງໃດ ມາອະທິບາຍເບິ່ງນຳກັນຫັ້ນແຫຼະ. ດອຍນາເບີບ ຕະບາຍ. Thôi. Hết cho mày còn. ເຮັດຈັ່ງໃດ? ລາວຖາມຄ່າຊ່າງເຮັດເຮືອນເຮົາບໍ່ ເຮັດກິນໃຫ້ລາວ. ເອົາ ຖາມໄປພຸ້ນບາດນີ້ເນາະ. ໂອ້ຍ ເນາະ. ຂ້ອຍເວົ້າຢ່າປາກ ຢ້ານຊ່າງບໍ່ກິນດອກເຂົ້າເຈົ້າ. ເອົາ ກະ ນັ້ນແຫຼະພີ່ນ້ອງ ເອົາເປັນວ່າດິນລາວມັນກະສຸດສ່ຳຫຼັກກົກມ່ວງມານີ້ ຄັນວ່າປຸກເຮືອນກະໝ່ອງເຮົາຢືນຢູ່ນີ້ແຫຼະເນາະ. ໂດຍ ຄັນວ່າຫ້ອງນ້ຳມຸມສຸດກະມີແຕ່ເອົາເປັນມຸມນີ້ຊະເນາະ. ໂດຍ ມີແຕ່ກົກໄມ້ນີ້ຕັດ ຕັດອອກເລີຍ ຕັດອອກເລີຍ. ໂດຍ ນີ້ແຫຼະນີ້ ຕັດປາຍອອກເລີຍ ເອົາຈັກມາຕັດອອກເລີຍກໍໄດ້ ຕັດອັນນີ້ເລີຍ ຕັດເຫງົ້າແລ້ວເອົາໄມ້ ເຮັດໄມ້ເສັ້ນກໍໄດ້ເນາະ ເອົາໄປຜ່າ. ໂດຍ ຕັດອອກເລີຍແຫຼະ ໝ່ອງນີ້ແຫຼະນີ້. ໂດຍ ເຫັນດີນຳຢູ່ບໍ່ ອ້າຍປານ? ຕ້ອງຖາມເຈົ້ານຳເດ້ ເພາະວ່າ ໂດຍ ທີ່ດິນເຈົ້າຢູ່ລຸ່ມພຸ້ນຫັ້ນນະ. ໂດຍ ເຫັນດີ. ນີ້ແຫຼະນີ້ ອັນຂຸດຢູ່ໃນມຸມນີ້ເນາະ ບໍ່ຕິດອກ ຂະໜາດດິນຢູ່ລຸ່ມ ບໍ່ ກະຫຼັກແຫຼ່ນລາວຢູ່ນີ້ພີ່ນ້ອງ ກະຄັນວ່ານັ້ນກະເຮັດສວນຄືເກົ່າ ຂຸດຢູ່ນີ້ເນາະ. ໂດຍ ຂຸດຢູ່ໝ່ອງກົກອັນນີ້ແຫຼະພີ່ນ້ອງ. ໂດຍ ຂຸດອັນນີ້ ແຕ່ວ່າເສດໄມ້ເສດຕອກນີ້ ດຽວຈັ່ງເຄຍຫຍັບໄປພຸ້ນ ແລ້ວໂຕນີ້ກໍຕັດອອກ. ໂດຍ ຕັດອອກແລ້ວເສົານີ້ກໍຈັ່ງຍົກຍ້າຍໄປໝ່ອງໃໝ່ກໍໄດ້. ໂຕນີ້ກໍຊິເອົາມຸມນີ້ແຫຼະ ຫ້ອງນ້ຳກໍຊິຢູ່ເຊິງໂຕນີ້ແຫຼະເນາະ. ໂດຍ ປະມານໝ່ອງທາງອ້າຍປານຢືນນີ້ແຫຼະພີ່ນ້ອງ. ໂດຍ ເນາະ. ໂດຍ ເອົາ ຊ່າງເຮົາມາຢືນຢູ່ນີ້ກ່ອນກໍໄດ້ບາດນີ້. ອັນນີ້ ນັ້ນແຫຼະພີ່ນ້ອງເອີຍ ອອກຄວາມຄິດເຫັນນຳກັນເນາະ ປະມານນີ້. ແລ້ວກະຖ້າວ່າມີການເພີ່ມເຕີມແກ້ໄຂປ່ຽນແປງຈັ່ງໃດ ກໍດຽວມາແຈ້ງພີ່ນ້ອງ FC ເຮົານຳກັນອີກລອບໜຶ່ງ. ພໍດີນີ້ແຫຼະພີ່ນ້ອງ ເພາະວ່າເຮົາເນາະ ກະທາງຊ່າງນີ້ແຫຼະພີ່ນ້ອງເນາະ ເພາະວ່າມາແຈ້ງເລື່ອງຫ້ອງນ້ຳ ແລ້ວກະນຳຊ່າງມາພູດຄຸຍນຳກັນເລີຍເນາະ. ຄັນຊິເວົ້າກະໃຫ້ຮູ້ໃນຄລິບດຽວນີ້ເລີຍນະ. ໂດຍ ເພາະວ່າຊ່າງເພິ່ນກະວ່າງພໍດີຢູ່ເນາະ. ໂດຍ ຫ້ອງນ້ຳນີ້ ທາງເອື້ອຍເພິ່ນວ່າເອົາສ່ຳກັນກັບເຮືອນນ້ອງປັອບພີ່ນ້ອງເອີຍ ແລ້ວກະກັ້ນສອງຫ້ອງໄວ້ດຽວກັນ. ໂດຍ ເອົາ 3 ຄູນ 2 3 ຄູນ 2 ສ່ຳກັນກັບເຮືອນນ້ອງປັອບທີ່ຊ່າງເພິ່ນກຳລັງເຮັດຕອນນີ້ແຫຼະພີ່ນ້ອງ. ໂດຍ ເອົາ 3 ຄູນ 2 ເຮັດສອງຫ້ອງ ປະມານນີ້ນະ. ນີ້ປະຕູ ປະຕູ ນີ້ແຫຼະນີ້ ສອງຫ້ອງເນາະ ໜຶ່ງ ສອງ ແຕ່ວ່າຢູ່ໃນຖານດຽວກັນ 2 ຄູນ 3 ແຕ່ວ່າຕໍ່ທີ່ຫ້ອງຖ່າຍເນາະ ຫຼືວ່າຫ້ອງວິດນີ້ ຈະປະມານ ກວ້າງກໍປະມານແມັດ 1.20 ຫຼື 1.30 ແມັດນີ້ແຫຼະ. ທີ່ເຫຼືອນະເອົາເປັນຫ້ອງອາບນ້ຳໄປເລີຍ ໃຫ້ມັນໃຫຍ່ແດ່ຈັກໜ້ອຍ. ໂດຍ ເກັບເສື້ອຜ້າໃນແພ ຫຼືວ່າໃຫ້ມັນອາບນ້ຳ ໝ່ອງມີກຸຖັງກະລະມັງຕັ້ງໄວ້ແດ່ນະເນາະ. ໂດຍ 3 ຄູນ 2 ພີ່ນ້ອງ. ແຕ່ວ່າຕອນທີ່ວ່າຂຸດຈະເອົາທໍ່ລົງນີ້ ດຽວບໍ່ຊຽງຊິໃຫ້ທາງນ້ອງຄຳດີກັບພໍ່ຕູ້ລາວພາກັນຂຸດເອງ. ໂດຍ ໂຕນີ້ເນາະ ໂດຍ ໂດຍ ເພາະວ່າວຽກໂຕນີ້ເຮົາເຮັດໄດ້ຢູ່ແລ້ວເນາະ. ໂດຍ ແມ່ນ ມັນຈັ່ງປະຢັດຄ່າໃຊ້ຈ່າຍ. ເທົ່າລີໄດ້ ຊ່ອຍກັນເຕັມທີ່ ກະປະມານບໍ່ຮອດ 2 ມື້ຫຼອກເນາະ ດິນມັນອ່ອນຢູ່ຊ່ວງນີ້ກະ. ກໍຊິໃຊ້ທໍ່ຢູ່ປະມານສີ່ທໍ່ພີ່ນ້ອງເອີຍ ທາງເອື້ອຍເພິ່ນວ່າເອົາສີ່ທໍ່ພໍ. ແລະ ຄັນວ່ານັ້ນກໍດຽວຊິໃຫ້ຈັດແຈງ ມື້ນີ້ເຮົາມາພູດມາຄຸຍນຳກັນກ່ອນ ຫຼັງຈາກອັນນ່າ ເບິ່ງນຳຟ້າຝົນອາກາດຫັ້ນແຫຼະພີ່ນ້ອງເນາະ. ໂດຍ ແຕ່ວ່າຝົນມັນກໍຢຸດເຊົາແລ້ວພີ່ນ້ອງເອີຍ ມີແຕ່ວ່າມາອະທິບາຍ ມາພູດຄຸຍນຳກັນກ່ອນເນາະ. ໂດຍ ທາງເອື້ອຍເພິ່ນວ່າເອົາຊ່າງທາງບ້ານເອື້ອຍປັນກໍໄດ້ວ່າຊັ້ນ. ໂດຍ ເພາະວ່າມັນໃກ້ກັນແດ່ເນາະ. ໂດຍ ມັນ ລາວກະມານີ້ ມັນກະເດີນທາງບໍ່ເປືອງນ້ຳມັນແດ່ນະ. ໂດຍ ກໍເລີຍເອີ້ນມາຖາມມາພູດມາຄຸຍນຳກັນ ຈົນແລ້ວເບິດຫັ້ນແຫຼະເນາະ. ມັນຊິເວົ້າກໍ 3 ຄູນ 2 ຈົນແລ້ວຈົນສຳເລັດ ພ້ອມຕິດຕັ້ງ ພ້ອມໃຊ້ງານ. ໂດຍ ເທພື້ນ ແລ້ວກໍສາບໂບກແຄ່ນັ້ນກໍພໍເນາະ. ແລ້ວກໍມີປະຕົກປະຕູປິດແຄ່ນັ້ນ ໃຫ້ຂຶ້ນຫຼັງຄົງຫຼັງຄາ. ໂດຍ ໂດຍ ນະ ທາງຊ່າງເຮົານີ້ແຫຼະເນາະ ເປັນຈັ່ງໃດ ຊິເອົານຳເທົ່າໃດ? ໃສ່ກະໂຫຼ ບໍ່ ບໍ່ໃສ່. ມີແຕ່ເທພື້ນກັບສາບ ແລ້ວກະຂຶ້ນຫຼັງຄາ ແລ້ວກະປິດປະຕູ ເທົ່ານັ້ນກໍພໍນະ. ແລ້ວກະເທ ອີຫຍັງກໍເພິ່ນຮ້ອງ ກັນເປື້ອນເນາະ. ໂດຍ ກັນເປື້ອນລອບຂ້າງໃຫ້ລາວ. ໂດຍ ຫ້ອງນ້ຳນະ ມັນຈັ່ງໜ້າຢູ່. ກໍປະມານນັ້ນແຫຼະ. ຄ່າມືຊື່ໆນີ້ພີ່ນ້ອງເອີຍເນາະ. ເອົາຄ່າມືຊື່ໆ ຄ່າເຮັດຄ່າຈ້າງຊື່ໆນະ. ຄັນຊິເວົ້າກໍເປັນອຸປະກອນນີ້ ທາງຜູ້ໃຫຍ່ເພິ່ນຊິຊ່ອຍລາວທັງແມ່ນເບິດເລີຍຫັ້ນນະ. ໂດຍ ນັ້ນແຫຼະເນາະ ເລື່ອງເຂົາ ຮະ ວ່າໂບກໝົດເລີຍ ກະໂບກຂ້າງນອກຂ້າງໃນແລ້ວເບິດເລີຍຫັ້ນແຫຼະ. ໂດຍ ຈັ່ງວ່າກັນຫັ້ນແຫຼະ. ເອົາ ໃຫ້ລາວເວົ້າກ່ອນກໍໄດ້ເນາະ. ຄັນວ່ານັ້ນແລ້ວເຮົາຊິສະເໜີອີກເທື່ອໜຶ່ງ. 4 ລ້ານ 5 4 ລ້ານ 5 ໂດຍ ເອົາ 4 ລ້ານ 5 ແຕ່ວ່າໂຕນີ້ນີ້ ຂຸມມັນບໍ່ເຊີງຊິໃຫ້ທາງຄອບຄົວເພິ່ນຂຸດເອງໂຕນີ້ເດີ. ໂດຍ ໂດຍ ມີຢູ່ສີ່ທໍ່ພີ່ນ້ອງເອີຍເນາະ. ໂອເຄ ໂອເຄ ເອົາ 4 ລ້ານ 5 ເນາະ. ກໍບໍ່ເວົ້າຫຍັງຫຼາຍແລ້ວ ຄຳວ່າ 4 ລ້ານ 5 ກໍເພິ່ນວ່າອັນນັ້ນກໍເຄື່ອງຂອງມາກໍແມ່ນພ້ອມ ກໍເຮັດເລີຍໂລດເນາະ. ໂດຍ ໂອເຄຊະພີ່ນ້ອງເນາະ. ເອົາເປັນວ່າຕົກລົງເນາະ. ໂດຍ ຕົກລົງອັນນ່າ ແປະໂປ້ຢູ່ນີ້ເລີຍ. ໂດຍ ເອົາ ກໍຖືວ່າໂອເຄຊະເນາະ. ໂດຍ ຕາມນັ້ນແຫຼະພີ່ນ້ອງ 4 ລ້ານກັບ 5 ແສນກີບເນາະ. ໂດຍ ອັນທາງເອື້ອຍເພິ່ນກໍບອກຢູ່ວ່າ ບອກທາງຊ່າງມາວ່າ ຖ້າວ່າຜົນງານດີ ຜົນງານດີ ເຮັດງານໄວ ເຮັດງານລາຍລະອຽດ ເລື່ອງພິເສດນີ້ ດຽວເອື້ອຍເພິ່ນຊິພິຈາລະນາອີກເທື່ອໜຶ່ງເນາະ. ໂດຍ ເພາະວ່າຄືເອົາງ່າຍໆຊະ ຄືຜູ້ເພິ່ນເບິ່ງນີ້ ຖ້າວ່າເພິ່ນຖືກໃຈ ເຮັດວຽກໃຫ້ເພິ່ນງາມ ໃຫ້ເພິ່ນເບິ່ງ ເພິ່ນຖືກໃຈ ດຽວເພິ່ນກໍຊິມີໂບນັດ ຫຼືວ່າເພິ່ນຊິມີໃຫ້ພິເສດຢູ່ແລ້ວນີ້ ໂດຍ ເນາະ. ໂດຍ. ອັນນີ້ກໍຕາມທີ່ເພິ່ນແຈ້ງມາເນາະ. ໂດຍ. ກໍຕິດຕາມເບິ່ງນຳກັນຊະພີ່ນ້ອງເນາະ. ໂດຍ. ໂອ້ ໂອເຄ ໂອເຄ ນະ ກະເລື່ອງມຸມຈະເຮັດຫ້ອງນ້ຳຫ້ອງໃນກະນີ້ແຫຼະເນາະ ຝາກທາງພີ່ນ້ອງເຮົານຳກັນເນາະ ວ່າຈະຕັ້ງມຸມໃດໃສ່ໃຫ້ລາວ ພີ່ນ້ອງເອີຍ ສຳລັບທາງຫ້ອງນ້ຳ ມຸມທ້າຍສຸດພຸ້ນບໍ່ ຫຼືວ່າຊິເອົາມຸມນີ້ເນາະ ຫຼືວ່າ ໂດຍ ຈັ່ງໃດກະ ແຕ່ສຳລັບທາງຕົວບໍ່ຊຽງນີ້ວ່າຢາກເອົາມຸມແຈນີ້ເລີຍພີ່ນ້ອງ ຕິດກັບຮົ້ວຢູ່ນີ້ເລີຍ. ໂດຍ. ແລ້ວກໍຕໍ່ມາ ຍັບມາອີກໜ້ອຍໜຶ່ງ ກໍແມ່ນວ່າເປັນເຮືອນລາວ. ໂດຍ. ໃຫ້ມັນປິດ ໃຫ້ມັນເປັນ ຄັນຊິວ່າກໍມັນເປັນຖານດຽວກັນເລີຍເນາະ. ໂດຍ. ຄັນລົງມາແຕ່ທາງເຮືອນກໍໃຕ້ຕາລ່າງລົງມາກໍແມ່ນຍ່າງເຂົ້າຫ້ອງນ້ຳເລີຍ. ໂດຍ. ມັນບໍ່ໄດ້ໄກປານໃດນະ ໂດຍ ພີ່ນ້ອງ. ເອົາ ບາດນີ້ກໍຖາມເລື່ອງອັນນີ້ກ່ອນໃດ໋ ບາດນີ້ເລື່ອງອະນາຄົດ ອັນນ້ຳໃນແທ້ງນ້ຳນັ້ນ ຄັນວ່າແຕ່ລະຄອບຄົວ ຄັນສາມາດນີ້ໄປຕໍ່ມາ ມາພີກກໍໄດ້ບໍ່ ປານ? ຂາດ. ເຮົາຕ້ອງພົວພັນ ເຮົາຕ້ອງເສຍຄ່າຈ່າຍບໍ່? ອັນນັ້ນ ນ້ຳອັນນັ້ນຂາດ ມື້ຂາດ ຂາດ. ອໍ ໝົດບ້ານໃຊ້. ອໍ ມື້ບໍ່ມີກໍບໍ່ມີ. ອັນນ້ຳໃຊ້ນະ. ໂດຍ. ນ້ຳລວມ. ເພາະວ່າເປັນນ້ຳລວມເນາະ. ໂດຍ. ນ້ຳແທ້ງໝ່ອງຂຽວໆຢູ່ຫັ້ນນະ. ໂດຍ. ໝົດບ້ານເລີຍ. ເພາະວ່ານ້ຳໝົດບ້ານ. ແມ່ນ ໃຜທີ່ຢາກຕໍ່ກໍຕໍ່ເລີຍ ເອົາທໍ່ໄປຕໍ່. ແຕ່ວ່າ ແຕ່ມື້ຂາດນັ້ນບໍ່ມີນ້ຳ. ຂໍນຳເຂົາຜູ້ມີນ້ຳຊາ. ແຕ່ວ່າເວົ້າເຖິງ ຄັນວ່າຄືເຈາະນ້ຳເຈາະໃນນີ້ກໍໄດ້ຄືກັນແຖວນີ້ກໍເນາະ. ໄດ້ ໂດຍ ໂດຍ ໄດ້. ແບບໃຜທີ່ເຈາະນ້ຳນັ້ນສະບາຍ ໄດ້ນ້ຳຕະຫຼອດ. ແຕ່ວ່າຄອບຄົວຢູ່ໃນບ້ານນີ້ ເພິ່ນເຂົາເຈົ້າເຈາະນ້ຳນີ້ກໍມີຢູ່ບໍ່? ໂດຍ ມີ. ມີ. ເຮືອນເຮົາຢູ່ກາງນັ້ນ ເຮົາເຈາະ. ເທົ່າໃດອັນເພິ່ນເຈາະນະ? ຊຸດນັ້ນ 2.5 ລ້ານ. ຄືຖືກແທ້ 2 ລ້ານ. ຕອນນັ້ນດົນແລ້ວ. ຄືວ່າໄດ້ຫຼາຍປີແລ້ວບໍ່? ໂດຍ ໂດຍ ໄດ້ 11 ປີແລ້ວ. ດຽວນີ້ໄດ້ ດຽວນີ້ ໂອ້ ບໍ່ວ່າ ຕັ້ງ 10 ກວ່າປີແລ້ວເນາະ. ໂດຍ. ຕັ້ງແຕ່ບໍ່ຊຽງຍັງເຮັດງານຢູ່ໄທພຸ້ນພີ່ນ້ອງ. ໂດຍ. ແຕ່ຍັງເປັນໄວລຸ້ນ ອັນຊິເວົ້າກັນ. ໂດຍ. ແຕ່ວ່າຄັນເຈາະນີ້ກໍຊິມີຢູ່ເນາະ. ໂດຍ. ກໍຊິແພງຢູ່ບໍ່ເນາະ ຕາມປະມານປັດຈຸບັນຕອນນີ້ນະ ຄົນໃນບ້ານນີ້ເພິ່ນເຈາະນີ້ແພງຢູ່ບໍ່? ດຽວນີ້ບໍ່ໄດ້ຍິນວິລະຍາເຈາະ ມັນ ພວກແກ້ວ 6 ລ້ານ ບ້ານເຂົາ. ເຈາະຢູ່ບ້ານເຈົ້າຫັ້ນບໍ່? ໂດຍ. ຕອນນີ້ບໍ່ ລ່າສຸດນີ້ບໍ່? ໂດຍ. ໃໝ່ໆ ໄດ້ ໃໝ່ໆນີ້ ໄດ້ເນາະ 2 ເດືອນ. ປະມານ 2 ເດືອນ. 6 ລ້ານເນາະ. ໂດຍ. ກໍປະມານ 300 ນີ້ແຫຼະ ພີ່ນ້ອງ 200 ປາຍເນາະ. ໂດຍ. 200 ດອນລານ້ອຍໆ ກະນະ ເບິ່ງຕົວຈິງນຳກັນເນາະ. ນ້ຳລວມນັ້ນຍາດກັນ ມື້ຜິດກັນກໍຜິດ ເຈົ້າຕໍ່ແລ້ວເຮົາບໍ່ໄດ້ຕໍ່. ມັນຫຼາຍ ຫຼາຍ ເພາະວ່ານ້ຳມັນຂາດເນາະ. ໂດຍ ຂາດອີກ ຂາດ ບໍ່ມີນ້ຳ ໝົດມື້ບໍ່ມີນ້ຳກໍມີ. ໂດຍ ໂດຍ ເນາະ ເອົ້າ ບັດນີ້ກະ ຖ້າວ່າເວລາກໍ່ ເວລາໂບກຫ້ອງນ້ຳຫ້ອງໃນນີ້ກະ ນ້ຳກອກລວມຢູ່ນີ້ເນາະ. ໂດຍ. ໝ່ອງຂ້າງເຮືອນເຮົານີ້ພີ່ນ້ອງ. ໂດຍ. ດຽວຊິໃຫ້ທາງພໍ່ຕູ້ລາວເອົາຄຸກະຖັງກະລະມັງມາ. ໂດຍ. ສູບ. ໂດຍ. ມາສູບ. ໂດຍ. ມາສູບນ້ຳໃສ່ກະຖັງ ເພາະໃຫ້ຊ່າງເພິ່ນກອຍປູນກອຍຫຍັງເນາະ. ໂດຍ ໂດຍ. ໄດ້ຢູ່. ແມ່ນ ກະມີນ້ຳຢູ່ພີ່ນ້ອງ. ໂດຍ. ກໍແຕ່ວ່າອັນນີ້ບໍ່ຊຽງຖາມເຜື່ອໄວ້ຊື່ໆນະ. ໂດຍ ມີຢູ່ ເຮົາຕັກ ນ້ຳກໍນີ້ໃກ້ໆນີ້ພີ່ນ້ອງ. ໂດຍ. ໃຫ້ລາວຕິກ ໃຫ້ລາວໂຍບເອົາ ດຽວຈັ່ງ ໂດຍ ຍ່າງໄປເບິ່ງພີ່ນ້ອງ. ໂດຍ. ຂ້າງເຮືອນເກົ່າລາວນີ້ແຫຼະ. ໂດຍ. ມັນເປັນນ້ຳຂອງລວມເນາະ. ແມ່ນ. ອັນນີ້ກໍ ໂດຍ. ໂຍມ ໂຍມ ເພາະວ່າບ້ານເຮົາຂາດນ້ຳ. ບໍ່ມີນ້ຳຫ້ວຍ. ໂອ້ຍ ນີ້ກໍໄດ້ແລ້ວນີ້. ໂດຍ. ຄັນວ່າອະນາຄົດກໍຫ້ອງນ້ຳແລ້ວ. ໂດຍ. ຊື້ກະຖັງມາໃຫຍ່ໆນີ້ ໄປຫາບມາໃສ່ນີ້. ໂດຍ. ມັນກໍບໍ່ໄດ້ໄກປານໃດ ປະມານ ໂດຍ ບໍ່ຮອດ 10 20 ແມັດຊ້ຳພີ່ນ້ອງເອີຍ. ໂດຍ ແຕ່ກີ້ນັ້ນເຂົາໃສ່ນ້ຳລຸ່ມເຮືອນເຮົາຫັ້ນເດ້ ໝົດບ້ານເຂົາໃສ່ນ້ຳນັ້ນແຫຼະ. ໃກ້ກັບເຮືອນບ່າວຕະໂລ. ໂດຍ. ເຂົາຕັກກິນຢູ່ພຸ້ນ ໃຕ້ຖານໝ່ອງ ໂດຍ ປູນຫັ້ນບໍ່? ໂດຍ. ກິນຢູ່ພຸ້ນ ຕັກກິນ ຕັກເຮັດກິນກໍຢູ່ພຸ້ນໝົດ ບໍ່ມີຫ້ວຍເດ້ແຖວ. ໂດຍ. ແຕ່ດຽວນີ້ເຂົາຫຼາຍຄົນເຂົາເຈາະໝົດ ໃຜກໍເຈາະ. ເອົາ ກະມີແຕ່ວ່າຄລິບນີ້ເນາະພີ່ນ້ອງເນາະ ມາແຈ້ງ ແລ້ວກະພູດຄຸຍນຳກັນເນາະ. ບັດນີ້ກະລຸ້ນຊົມເບິ່ງນຳກັນບັດນີ້ເນາະ ວັນເວລາມື້ນັດໝາຍຈັ່ງໃດກະນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າທັນຊ່ວງແລງໆເນາະ ດຽວບໍ່ຊຽງຊິເຂົ້າມາ ຫຼັງຈາກລົງຄລິບນີ້ໄປແລ້ວເນາະ ທັງວ່າທາງເອື້ອຍເພິ່ນໄດ້ຮັບໄດ້ຊົມວ່າຢູ່ມຸມແຈນີ້ວ່າໂອເຄ. ໂດຍ. ຫຼືວ່າຢູ່ມຸມໃດກະ ພາະວ່ານັ້ນແຫຼະ ບໍ່ຊຽງເຂົ້າມາແຫຼະ ຄັນວ່າມາທ່ວງມາທັນລະຊິ ໂດຍ ໄດ້ພາກັນບຸກເລີຍແລ້ວໄດ໋ ພີ່ນ້ອງເອີຍເນາະ. ໂດຍ ບຸກກັນຂຸດຈວດເລີຍແລ້ວໄດ໋ເນາະ. ໂດຍ ຂຸດໄວ້ແລ້ວໄວ້ເທົ່າໃດຍັງດີໂຕນີ້ນະ. ໂດຍ ເພາະວ່າມັນຈັ່ງໃດເຮົາກໍໄດ້ຂຸດຢູ່ແລ້ວຫັ້ນນະ. ໂດຍ ໝາກຈົກໝາກສຽມ ບໍ່ຊຽງຊື້ມາໃຫ້ລາວແລ້ວ ພີ່ນ້ອງເອີຍ. ໂດຍ ບໍ່ຍາກເນາະ. ມີແຕ່ບອກບ່ອນໃດຂຸດ. ໂດຍ ແນະນຳໃຫ້ລາວ. ນັ້ນແຫຼະ ປະມານ ລຸຍເລີຍປະຕູ. ແຕ່ວ່າເສົານີ້ເຮົາຕ້ອງໂຈມຍ້າຍມາພີ້ເນາະ. ໂດຍ ໂຈມຍົກຍ້າຍມາຈັກໜ່ອຍ. ໄມ້ໂຕນີ້ກໍດຽວຈັ່ງຄ່ອຍຕັດເນາະ. ໂດຍ ຕັດຕອນອອກຫັ້ນແຫຼະເນາະ. ມັນເຮັດຫ້ອງນ້ຳຫ້ອງໃນກັບເຮືອນຊານນີ້ ມັນມີກົກໄມ້ໃຫຍ່ກໍຄືເວົ້າແຫຼະເນາະ ເສຍຄືກັນເດ້. ແມ່ນ ເນາະ. ກະບີ ລຸກມາພີ້ກ່ອນ. ຢູ່ ອັນນີ້ກໍເລີ່ມແຂງແຮງຂຶ້ນແລ້ວພີ່ນ້ອງເນາະ. ໂດຍ ໄມ້ຄັນເທົ້າກໍຈັບແດ່ບໍ່ຈັບແດ່ກໍໄດ້ເນາະ. ໂດຍ ເພາະວ່າ ແຕ່ວ່າຂໍຢ່າງດຽວກໍບໍ່ໃຫ້ພ້າວແລ່ນເດີ. ໂດຍ ຄ່ອຍຍ່າງແບບ ໃຈຕະລຸ ນີ້ແຫຼະເນາະ. ຄັນວ່າແບບຄືອອກພັບແຮງ ຫຼືວ່າອອກກຳລັງກາຍແບບແຮງຫຼາຍ ຢ້ານວ່າມັນອັນນີ້ເນາະ. ໂດຍ ພະຍາຍາມຄ່ອຍຍ່າງຄ່ອຍຫຍັງຫັ້ນແຫຼະເດີ. ໃຫ້ລາວຄ່ອຍປະຄັບປະຄອງຕົວເອງແບບຊີ້ແຫຼະພີ່ນ້ອງ. ບາດນີ້ເນາະ ໄມ້ຄັນເທົ້າກໍຈັບແດ່ບໍ່ຈັບແດ່ເນາະ. ໂດຍ ມັນຊິໄດ້ເປັນການເປັນຮ່າງກາຍ ມັນຊິໄດ້ຍືດໜຸ່ນ. ແຕ່ວ່າຂໍ້ນີ້ຍັງພັບຍັງບໍ່ທັນໄດ້ຢູ່. ດຽວກໍນັ້ນແຫຼະ ໄດ້ໜ້ອຍໜຶ່ງ. ໄດ້ກໍໄດ້ບໍ່ໄດ້ເນາະ. ໂດຍ ດຽວມັນກໍເຊົາແຫຼະ. ໂດຍ ໂອ້ ໃນກະເປົາຍັງມີຫຍັງໃນນີ້? ໂອ້ຍ ຍັງບໍ່ມີເງິນນະ. ເອົາ ຫັ້ນແຫຼະເນາະ ຄັນວ່ານ້ອງເພິ່ນບໍ່ເປັນຫຍັງນີ້ກໍຊິໄດ້ນີ້ແຫຼະພີ່ນ້ອງ ແຕ່ວ່າກໍຊິມາເບິ່ງນຳກັນຢູ່ນີ້ແຫຼະເນາະ. ໂດຍ ມາຂຸດດຸມນຳກັນ. ໄດ້ຢູ່ ພໍ່ຕູ້ກັບທ້າວລີ ພໍ່ຕູ້ກັບເບົາດີເນາະ. ໂດຍ ໂດຍ ແຕ່ເບົາດີນີ້ຊິເປັນຄົນທີ່ແບບຢາກຍ້ອງໃນໄລພີ່ນ້ອງເອີຍ. ໂດຍ ນ້ອງເພິ່ນຜູ້ນັ້ນນະ. ເອົາ ດຽວກໍຈັດແຈງຫັ້ນແຫຼະ ເບິ່ງແຍງນຳກັນເນາະ. ໂດຍ ໂອເຄ ໂອເຄ ກໍນີ້ແຫຼະພີ່ນ້ອງເອີຍ ເອົາມຸມພຸ້ນບັດຄືວ່າໄກໂພດເນາະ. ມັນຊິເອົາ ໂດຍ ຕົງກາງ ບັດມັນພໍດີກ້ຳກຶ່ງເຮົາ ບັດເຮັດເຮືອນເຮັດຊານມັນບັດຫານຍາກ ຍິງຢູ່ທ້າຍນີ້ເລີຍ. ຂຸດຫຼຸມຢູ່ນີ້ ຍິງທ່ານີ້ ດຶງຂຶ້ນມານີ້ ແລ້ວກະຫ່າງຈາກຫຼັກຮົ້ວມານີ້ປະມານແມັດປາຍກໍໄດ້ ໃຫ້ມັນເປັນລະບຽງຫັ້ນນະພີ່ນ້ອງເອີຍ. ຝົນກໍມາແລ້ວນີ້ເນາະ. ໂອ້ ໂອເຄ ໂອເຄ ໄປສາເຮົາເນາະ. ເອົາ ຂອບໃຈຫຼາຍໆເດີ ເອົາ ທາງຊ່າງນຳເດີເນາະ. ດຽວພ້ອມມື້ໃດ ລໍໃຫ້ອຸປະກອນມາກ່ອນເນາະ. ໂດຍ ຫັ້ນແຫຼະພີ່ນ້ອງ ຊ່າງພ້ອມຢູ່ແລ້ວ ພ້ອມປະທະຢູ່ແລ້ວເນາະ. ໂດຍ ໂອເຄ ເອົາ ທາງອາຍະເນາະ. ໂອ້ຍ ໂຫ ເຮົາເວົ້າລາວເຂົ້າໃຈຢູ່ ລາວຖາມເຮົາ ວ່າຊ່າງຊິກິນກັບໃຜ ລາວກໍຍັງເຂົ້າໃຈພາສາລາວຢູ່ເນາະ. ໂດຍ ລາວເວົ້ານັ້ນບໍ່ຢາກໄດ້ປານໃດ ແຕ່ລາວເຂົ້າໃຈເຮົາເວົ້າ. ດີແລ້ວເນາະ. ໂດຍ ໂອເຄ ໂອເຄ ພາສາເຮົາເນາະ ມີແຕ່ວ່າຕາມນັ້ນລະ ມາແຈ້ງ ແລ້ວກໍມາພູດມາຄຸຍນຳກັນເນາະ. ໂດຍ ຄັນຊິເວົ້າກໍທາງອ້າຍປັ້ນນີ້ແຫຼະ ໃນນາມຕາງໜ້າ ໂດຍ ເບິ່ງທາງຄອບຄົວລາວໃນຕອນນີ້ ໂດຍ ກັບພີ່ນ້ອງ ເພາະວ່າພໍ່ຕູ້ລາວບໍ່ໄດ້ຢູ່ເນາະ. ໂດຍ ນັ້ນແຫຼະ ກໍຄັນວ່າມຸມນີ້ກໍເຫັນດີນຳເນາະ ອ້າຍປັ້ນເນາະ. ໂດຍ ມັນຢູ່ແຈ ໂດຍ ມັນຢູ່ແຈ ນ້ຳມັນກໍລົງທາງໄປພຸ້ນເລີຍແນ່ເນາະ. ໂດຍ ໂອເຄ ໂອເຄ ໄປສາເຮົາບາດນີ້ເນາະ. ໂດຍ ເອົາ ບາຍບາຍ ຂອບໃຈຫຼາຍໆ. ໂອເຄ ໄປເນາະ ຫັ້ນລະ ຈັ່ງວ່າກັນ ຄັນວ່າມາທັນຊ່ວງຕອນແລງກະ ດຽວຊິມາພົວພັນໂຕນີ້ແຫຼະພີ່ນ້ອງ. ໂດຍ ເຮົາຂຸດ ໂດຍ ເລີ່ມຂຸດເລີຍກໍໄດ້ເນາະ. ໂດຍ ເອົາລະ ໄອ້ປັ້ນ ເຂົ້າມາກັນ ພໍດີລະ ບໍ່ແມ່ນລາວມາແລ້ວບໍ່ຈັກປະຕູຫວາ? ຍັງ ເພິ່ນລາວມາ ລາວຍ່າງມາ. ໂອເຄ ໄປຫັ້ນນະ ດຽວລາວມາແລ້ວຈັ່ງມາແຈ້ງລາວອີກເທື່ອໜຶ່ງພີ່ນ້ອງ ເລື່ອງຫ້ອງນ້ຳຫ້ອງໃນເນາະ. ເອົາຫ້ອງນ້ຳໃຊ້ກ່ອນເນາະ ເລື່ອງງົບເລື່ອງເຮືອນກະ ນັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນເນາະ. ຫ້ອງນ້ຳຫ້ອງໃນນີ້ແຫຼະສຳຄັນພີ່ນ້ອງ ເພາະວ່າມານີ້ມັນບໍ່ມີຫ້ອງນ້ຳເລີຍແຖວນີ້ນີ້. ນີ້ແຫຼະ ມັນກໍຂຸດມຸມຢູ່ນີ້ແຖວນີ້ພີ່ນ້ອງ ຂອງທາງອາຍະລາວຢືນຢູ່ນີ້ແຫຼະເນາະ. ນ້ຳໃນກໍເຮັດຫ້ອງນ້ຳແລ້ວກໍນີ້ແຫຼະພີ່ນ້ອງ ໄປຕິກເອົາຢູ່ນີ້ກໍໄດ້ນີ້ ນ້ຳແຮງຢູ່ນີ້ນີ້ ຫາບໃສ່ຄຸ ມາໃສ່ກະຖັງ ສະບາຍພີ່ນ້ອງເອີຍເນາະ. ໄປເນາະ ລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ ມາແຈ້ງຂ່າວດີ ແລ້ວກະນຳຊ່າງມາພູດມາຄຸຍເລື່ອງຫ້ອງນ້ຳຫ້ອງໃນເນາະ. 3 ຄູນ 2 ສອງຫ້ອງຄືກັນພີ່ນ້ອງເນາະ. ທາງຊ່າງເພິ່ນເອົານຳ 4 ລ້ານກັບ 5 ແສນກີບເນາະພີ່ນ້ອງເນາະ. ກໍຖືວ່າຖືກກວ່າຊ່າງຢູ່ບ້ານທາງນ້ອງປັອບເນາະ. ເອົາ ອັນນີ້ກໍບໍ່ວ່າກັນ ອັນນີ້ພີ່ນ້ອງເນາະ ເພາະວ່າ ກະຂຶ້ນຢູ່ກັບທາງຊ່າງອັນນີ້ພີ່ນ້ອງເນາະ ເບິ່ງໜ້າວຽກໜ້າງານນຳກັນອີກເທື່ອໜຶ່ງ. ອັນນີ້ກະຖ້າວ່າໜ້າງານດີ ຜົນງານດີ ກະອາດຈະໄດ້ໃນການຊົມເຊີຍເນາະ ຈາກທາງຜູ້ໃຫຍ່ໃຈບຸນ ຫຼືວ່າທາງ FC ເນາະພີ່ນ້ອງເນາະ. ເອົາ ຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີ. ບັດນີ້ພີ່ນ້ອງເນາະ ເອົາ ລ່ຳລາກ່ອນ ບາຍບາຍພີ່ນ້ອງ. ຟ້າຝົນລົງມາແລ້ວ ໄປວຽກຕໍ່ອີກກ່ອນ. ສະບາຍດີເດີພີ່ນ້ອງເດີ.